ເພິ່ນເບິ່ງນາເຈົ້າ. ເພິ່ນໄດ້ພໍ່ໃຫຍ່. ເພິ່ນໃນນັ້ນ ເພິ່ນຢາກມາຢູ່ນຳບໍ່ ອັນນັ້ນບໍ່? ເພິ່ນຢາກມາຢູ່ນຳ ບັດນີ້ລະມາເວົ້າໄປເວົ້າມາແລ້ວ ໂອ້ຍ ເຮົາກ່ອນ ມັນຂະມັງແລ້ວ ຊິປ່ອນບັດ ປ່ອນບັດແລ້ວຈະກ່ອນ ຂ້ອຍຈັ່ງຊິໄປ. ບັດນີ້ປ່ອນບັດແລ້ວເນາະ. ໂອ້ ປ່ອນບັດແລ້ວ ໂອ້ຍ ຂ້ອຍເຮັດເຮືອນຍັງບໍ່ທັນແລ້ວ. ເຮັດເຮືອນແລ້ວຈະກ່ອນ ບັດລູກມາຈັ່ງຈະເຂົ້າ ຊິຢູ່ໃນໃສ ບໍ່ທັນໄດ້ເຮືອນ. ຂ້ອຍຈັ່ງວ່າຖາມມັນ ເຮັດແລ້ວລະບໍ່ເຮືອນນະ? ບໍ່ມີເງິນເຮັດນັ້ນ ຈະເອົາເງິນມາໃສ? ບໍ່ມີ ກະເງິນນັ້ນລູກໄປທຳງານຢູ່ເນາະ ກະເຂົາໂອນເງິນມາໃຫ້ ແລ້ວກະເຮັດໄປເທື່ອລະໜ້ອຍ. ຂ້ອຍຈັ່ງວ່າ ອັນເວົ້າວ່າຂ້ອຍຂີ້ໂມ້ນັ້ນ ຂ້ອຍຈັ່ງວ່າຂີ້ໂມ້ໄຄກວ່າຂີ້ຕົວະ. ຂີ້ຕົວະລະເດືອນນີ້ ເດືອນນັ້ນ ເດືອນນັ້ນ ເດືອນນີ້. ແມ່ນແລ້ວພໍ່ໃຫຍ່. ຂ້ອຍເຫັນແຕ່ຊຽງໝ້ຽງແລ້ວດຽວນີ້ນັ້ນ ກະມື້ອື່ນບໍ່ເບິດຈັກເທື່ອ. ຊຽງໝ້ຽງຕົວະພະຍາເນາະ ພໍ່ໃຫຍ່ເນາະ. ນັ້ນແຫຼະ ຂ້ອຍຢາກໄດ້ຊາວນາງແມ່ນບໍ່? ນາງເອົາກັບຂ້ອຍນະ ຟັງກ່ອນ. ແຕ່ລາວຟັງມານີ້ລະ ຂ້ອຍມາຖາມ ມາມື້ນີ້ຂ້ອຍຖາມໄດ້ຈັກຜົວແລ້ວນາງ ຍັງບໍ່ໄດ້. ເຈົ້າຟັງເອົາໃຜ? ເອົາຜູ້ເຂົາ ອັນ ຍາຄູໃນວັດ ອັນບວດນະບໍ່? ຟັງບວດຍາຄູນີ້ບໍ່? ຊິເອົາພໍ່ໃຫຍ່ອີ່ຫຼີບໍ່ຈັກ. ອັນຟັງຜູ້ຍາຄູຢູ່ໃນວັດ ອັນສິກອອກມາຍັງຊິເອົາບໍ່ດຽວນີ້ເຈົ້ານະ? ເຈົ້າຖ້າຟັງຍາຄູຢູ່ໃນວັດບໍ່ດຽວນີ້ ເຈົ້າຈັ່ງບໍ່ເອົາຜົວນະ? ຢ້ານວ່າເນາະ ເວົ້າແຫຼະ. ຍາຄູຜູ້ນັ້ນ ໂອ້ຍ ມັກຍາຄູບ້ານນັ້ນ ນັ້ນເດ້ ບ້ານນີ້ເດ້ ເຖິງບໍ່ໄດ້ເດ້. ຄັນໄດ້ຍາ ອັນນັ້ນໄດ້ຍາຄູກໍດີແລ້ວເນາະ. ດີບໍ່ຊາວນາງ? ດີກໍເອົາຕິ ເຈົ້າກໍດີ. ຍາຄູເດ້ ບໍ່ຢ້ານບາບບໍ່ຊາວນາງ? ເຈົ້າ ຢ້ານຄືກັນ. ຫັ້ນ ບໍ່ຢ້ານບາບກິນຫົວບໍ່? ຢ້ານຄືກັນ. ແນ່ ເອົາຍາຄູນີ້ບາບໃດ ຕ້ອງໄດ້ສິກກ່ອນຕິ. ເພິ່ນຍັງເວົ້າວ່າຫຼິ້ນຈະຫົວຜົວເພິ່ນ ບາບ ເຂົ້າໃຈບໍ່? ຜົວເພິ່ນ ຜົວເຂົາເຈົ້າໄປຫຼິ້ນ ຍາດແຍ່ງຊິງເຂົາ ມ້າງເຮືອນມ້າງຊານເຂົາ ຜິດ. ຄັນຄືຂ້ອຍນີ້ ເຫັນບໍ່? ເວົ້າອັນນັ້ນໄປຫຍັງ ຂ້ອຍຍັງຍິນຂ່າວໃນຫູ ອັນຕາ ອັນນັ້ນຢູ່ອຸບົນໂທມາ ອັນດຽວນີ້ນັ້ນ ຊາວຊັນ ອັນຕົກສະເຕດແລ້ວ ຈັ່ງເປັນຈັ່ງໃດ? ເອົາແລ້ວ ເອົ້າ ອັນວ່າໃຫ້ຜູ້ບ່າວມາຂໍ ເມຍເຂົາໂທມາດ່າວ່າຊັ້ນ. ແນ່ ເຫັນແລ້ວບໍ່ຫັ້ນ? ຈັ່ງຊັ້ນຕິ. ເມຍເຂົາໂທມາ ໃຫ້ ຕາກ່ອນນີ້ບໍ່ມີເມຍ ຊາວຊັນບໍ່ເອົາ ຊາວນາງບໍ່ເອົາ ມັກຜົວເຂົາພຸ້ນ. ສາທຸ ໃຫ້ມັນ ອັນນັ້ນແຫຼະບາບ ບາບໃຜບາບອີຕາກ່ອນ ຕາກ່ອນບໍ່ເອົາແລ້ວ ໄປຫຼິ້ນຜົວເຂົາ ເມຍເຂົາໂທມາດ່າໂລດ ວ່າໂກຍຕົກແລ້ວເດ້ບັດນີ້. ອັນນີ້ຄືກັນແລ້ວນີ້ ໄປແດ່ແມ່ ໄປມັກຜົວເຂົາ ໃຫ້ເຂົາໂທດ່າ. ບໍ່ ເຮົາບໍ່ເຄີຍມັກ. ຫັ້ນ ເຫັນບໍ່? ຈັ່ງຊີ້ຕິ ຄັນເອົາບໍ່ນາງ ເອົາບໍ່ ຂ້ອຍຊິໄປຂໍເຈົ້າ ເວົ້າຈັກເທື່ອມື້ນີ້ ຟັງກ່ອນເຈົ້າວ່າ. ແຕ່ເຈົ້າຟັງມານີ້ ຂ້ອຍວ່າບໍ່ແມ່ນແນວອື່ນ ໜຶ່ງມາແລ້ວ ອັນຜົວເຈົ້ານະບໍ່ທັນໃຫຍ່ ບໍ່ທັນເອົາເມຍໄດ້ ຫຼືວ່າຍາຄູຢູ່ໃນວັດບໍ່ທັນໄດ້ສິກ. ໂອ້ ຊັ້ນແລ້ວກໍໄດ້ແລ້ວແມ່ນບໍ່ ເບົາແຫຼະ ເຈົ້າຊິວ່າໄດ້ຊັ້ນ ເນາະ ຫຼາຍເທື່ອເນາະ. ຟັງເຮັດຫຍັງ? ຄັນມີຜູ້ມັກຜູ້ຮັກຄືຂ້ອຍນີ້ ເອົາໂລດ ຂ້ອຍນີ້ ເອົາມື້ນີ້ຂ້ອຍກໍເອົາ ເອົາມື້ອື່ນຂ້ອຍກໍເອົາ ບໍ່ໄດ້ຟັງພຽງອັນນີ້ ຟັງໄປຫຍັງ? ພໍ່ໃຫຍ່ໄດ້ກໍດີນຳກັນເນາະ ດີເຮົາກໍຊິຜູກແຂນເນາະ. ນັ້ນ ໂຍ ໄດ້ ມັນໄດ້ຢູ່ແລ້ວ ຂ້ອຍນະບໍ່ໄດ້ຄາແລ້ວ. ຂຶ້ນໄປ ຂຶ້ນໄປຮັບ ໄປຂໍເມຍເຮົາບໍ່ໄດ້ກໍອັນນັ້ນແຫຼະ ຊິຂຶ້ນໄປເອົາເມຍແລ້ວໃດ໋ພໍ່ໃຫຍ່. ເອົາແມ່ນບໍ່? ເອົາແລ້ວ ເອົາແທ້ດອກ. ມື້ ເອົາແມ່ນຊະບໍ່ພໍ່ໃຫຍ່? ເຮົາຄືບໍ່ໄດ້ເຫັນຮູ້ຫຍັງເລີຍນີ້. ມື້ 3 ຄ່ຳນີ້ ເຂົາພັດໃຫ້ຂຶ້ນໄປໂລດນີ້. ມື້ 3 ຄ່ຳ? ມື້ແຮມ 3 ຄ່ຳ. ແຮມ 3 ຄ່ຳ. 3 ຄ່ຳ ມື້ນີ້ກໍ 14 ແລ້ວ ກໍຍັງ 3-4 ມື້. ເອົາຜູ້ໃດພໍ່ໃຫຍ່ນະ? ພຸ້ນ ຢູ່ອັນ ຫຼັກ 20 ຫຼັກ 20 ພຸ້ນ. ໂອ້ຍ ໄກມັນຫຼັກ 20 ໄດ້ຊິໄປນຳໄດ້. ຂ້ອຍເອົາລົດໃຫຍ່ໄດ້ໄປ. ລົດວີໂກ້. ອໍ ຫຼັກ 20 ໄກແລ້ວ ນ້ຳມັນໝົດເປັນລ້ານ 2 ລ້ານບໍ່ພໍ່ໃຫຍ່? ຂ້ອຍໃຫ້ເຂົາ 5 ລ້ານໂລດນະ. ໂອ້ໂຕ ໃຫ້ 5 ລ້ານແລ້ວ. ຄ່ານ້ຳມັນ 5 ລ້ານ. ຄ່ານ້ຳມັນຄ່າລົດລວມເລີຍບໍ່ 5 ລ້ານນະພໍ່ໃຫຍ່? ອໍ ໃຫ້ 5 ລ້ານລະ ແລ້ວແຕ່. ຫັ້ນ ພໍ່ໃຫຍ່ຊິເອົາເມຍໄດ້ບາດນີ້ເນາະ. ມັນຊິເບິດຊ່ຳໃດກໍຕາມ ບໍ່ເບິດ ມັນຊິເອົານ້ຳໃສ່ແລ້ວ ມັນເງິນ 5 ລ້ານ ມັນຊິໃສ່ຖົງມັນໄປກໍຢ່າມັນ. ຂ້ອຍບໍ່ໄດ້ສົນນຳ ແປວ່າຂ້ອຍໄປຮອດທ່າແຂກແລ້ວ ລາວຊິໂອະລົງມາລັດນະ ເວົ້າກັນນະ ລົງມາລັດຢູ່ທ່າແຂກ ຢູ່ຫຼັກ 4 ລາວອະ. ເຊົ້ານີ້ນະ ຫຼັກ 4 ແລ້ວ ແປວ່າຂຶ້ນໄປແລ້ວກໍຮອດກາງຄືນນັ້ນກໍ ຄັນວ່າເຈົ້າຢາກເອົາໝູໂຕດຽວນັ້ນກໍໄດ້ ຫາກມັນໃຫຍ່ໃນຫວ່າງ 20 ໂລ. ໂອ້ ແລ້ວເຖິງແຕ່ງ ແລ້ວເຖິງອັນຂໍ. ນີ້ນາ ນີ້ນາ ລາວກໍດີນີ້ເດ້. າມຄຳນີ້ຂຶ້ນແຕ່ເຊົ້າແລ້ວເນາະ ລູກລາວສາມຄົນຜູ້ໃດ. ອໍ ໂຕ ເອົານີ້ຊິເອົາມາພີ້ບໍ່ພໍ່ໃຫຍ່? ເອົາມາພີ້ແລ້ວ. ຄັນຊູ້ ຄົນບໍ່ຊູ້ນີ້ເດ້ນີ້ ລູກລາວນີ້. ໂອ້ ກໍມີລູກສາມຄົນ. ລູກລາວບໍ່ນີ້? ລູກລາວແລ້ວນີ້ນະ. ບັດຮູບລາວໄດ້ຊະພໍ່ໃຫຍ່? ຮູບລາວກໍຢູ່ໃນນີ້ແຫຼະ. ເບິ່ງດູນະພໍ່ໃຫຍ່. ເຂົາເບິ່ງໂປຣໄຟລ໌ແລ້ວຫະ. ນີ້ເຂົາໂປຣໄຟລ໌ນີ້ພໍ່ໃຫຍ່ນີ້. ສາວນາງບອກເນາະ ອັນນີ້ຊິບໍ່ວິດສາວນາງບໍ່ຈັກພໍ່ໃຫຍ່. ເອົາມາໃຫ້ສາວນາງນະ 10 ລ້ານນະ ສາວນາງ ເອົາແລ້ວເນາະ. ລາວໃຫ້ຂ້ອຍກໍດີແລ້ວເນາະ ລາວບໍ່ໃຫ້ຂ້ອຍ. ບໍ່ເຫັນ. ຫັ້ນເດ້ ເປັນກ້ອງ ໃຊ່ ຫັ້ນເດ້ ລາວ ເຫັນບໍ່ ກ້ອງມັນມົວ ກ້ອງມັນມົວ ກ້ອງມັນມົວ. ໃສ່ດູ ເປັນກ້ອງມົວ. ອໍ ພໍ່ແມ່ພີ່ນ້ອງ ຜູ້ເກັກຫຼໍ່ອີກ. ລູກສາມຄົນ ຂາວໆເນາະ ຄົນເນາະ. ຄົນຂາວ ຄົນຂາວ ຄົນອັນນັ້ນໃດ໋. ອັນບໍ່ແມ່ນຄົນລາວໃດ໋ ຄົນນັ້ນຫຍັງເກາະ ຄົນມົ້ງຄົນຫຍັງຫະບໍ່? ຊາວມົ້ງ ຊາວກະມຸກະມິຫະບໍ່? ຫາກແຕ່ ຊາວຕະມຸຕະມິ ດຳໄຮ່ດຳນາເປັນລາວອະ. ຂ້ອຍເຄີຍໄປຮັບຈ້າງເຂົາຢູ່ ເລື່ອງເຮັດນານະ ຮັບປະກັນລາວ. ນາງຍິ້ມເກັ່ງ ຫົວຊະນາງ ຫົວບໍ່ແລ ເອົາລະຊະນາງເນາະ. ລາວກໍຢູ່ເຮືອນກັບລູກລາວສາມຄົນ ຜົວນັ້ນກິນຢາເສບຕິດ. ຄັນເອົາເງິນມາ ມາແລງນີ້ມາແມ່ນບໍ່ ມາແຕ່ທຳງານ. ມື້ໜຶ່ງ 200,000 ໄປເຮັດງານນຳຈີນນັ້ນ. ເຮັດໃນສວນໃນຫຍັງ ມາແລ້ວເອົາໃຫ້ເມຍນະ. ມື້ເຊົ້າເລີຍຖາມເອົາ. ໂອ້ ໃຫ້ຖືໄວ້ຊື່ໆ ລາງເທື່ອເຮົາບໍ່ທັນຊື້ນັ້ນຍັງໄຄລາວອະ. ບັດຊື້ເບິດແລ້ວ ແລ້ວມັນຕີບັດນີ້. ອໍ ໂຕ ລົດໄທບ້ານໄທເມືອງ ແລ້ວມັນເຫັນຫຼາຍເທື່ອ ມັນບໍ່ຖືກໃນຫູໃນຕາເຂົາ ແລ້ວເຂົາສົ່ງ ສົ່ງໝໍນີ້ນະ. ລາວກໍຢູ່ກັບລູກລາວ 3 ປີແລ້ວ. ຄົນນະທາງໃດພໍ່ໃຫຍ່ ຜົວນະ? ຄົນຢູ່ໃນເຂດບ້ານແຫຼະ. ຂ້ອຍຖາມວ່າ ເຈົ້າເຮັດໃບຢ່າຮ້າງຢ່າຫຍັງແລ້ວບໍ່? ແລ້ວ ແລ້ວ ລາວວ່າ. ຄັນບໍ່ມີໃບຢ່າຮ້າງຂ້ອຍບໍ່ໄປໄດ໋. ບໍ່ພໍ່ໃຫຍ່ ເຂົາໄປແຕ່ງນີ້ຊິເອົາມາພີ້ບໍ່? ເອົາມາພີ້ແລ້ວ. ຂ້ອຍໄປນັ້ນ ສົມມຸດວ່າຂ້ອຍໄປ ຄືວ່າມື້ສາມຄ່ຳແມ່ນບໍ່ ຂ້ອຍຂຶ້ນໄປແມ່ນບໍ່ ໄປຮອດແລ້ວກໍຕອນກາງຄືນມານັ້ນ ຂ້ອຍຊິຂໍ ລູກເຕົ້ານີ້ເອົາມາພີ້ເບິດບໍ່ພໍ່ໃຫຍ່? ເອົາມາເບິດແລ້ວ. ອໍ ມາເຂົ້າໂຮງຮຽນໂຮງຮ່ຳຢູ່ພີ້ເນາະ. ມາເຂົ້າໂຮງຮຽນຢູ່ພີ້ແລ້ວ. ເລິກເລີຍເນາະພໍ່ໃຫຍ່ເນາະ ຊິເອົາອີ່ຫຼີບາດນີ້ ເມຍແຮງງາມກວ່າເກົ່າບາດນີ້. ຄົນຂາວຄົນອວບເນາະ ລຳມັກຄົນອວບຢູ່ແລ້ວພໍ່ໃຫຍ່. ຄົນໃຫຍ່ ພໍ່ໃຫຍ່ຄັກລະ. ເຮັດຢູ່ເຮັດກິນເປັນເບິດບໍ່ພໍ່ໃຫຍ່ນະ? ຮຽບຮ້ອຍ. ເປັນວ່າເປັນແມ່ຄົນລູກສາມ ສາມຄົນພຸ້ນ. ຂ້ອຍຖາມມັນແຕ່ລະມື້ ເຮັດກິນບໍ່ເປັນ. ມາແລງແລ້ວ ມາແລງແລ້ວມັນຄ່ຳເດ້ເນາະ ຂ້ອຍເຂົ້າໄປນອນແລ້ວຂ້ອຍໂທໃສ່ມັນບັດນີ້ ໂທໃສ່ວ່າ ກິນຫຍັງມື້ນີ້ນັ້ນ? ກິນແກງໜໍ່ໄມ້. ເອົ້າ ໜໍ່ໄມ້ບ້ານເຈົ້າອອກເລີຍ ມັນບໍ່ອຶດ ມັນວ່າໄຟໄໝ້ພູຫັ້ນເດ້. ດິນແດງມັນແຕກແລ້ວເນາະ ໄໝ້ພູແລ້ວເຂົາໄປຖອນເອົາໃນອັນນັ້ນ. ເຈົ້າຢາກບໍ່ຢາກ? ມື້ອັນເຈົ້າຊິມາແລ້ວ ຂ້ອຍຊິຫາມາມ້ຽນໃຫ້ ມັນວ່າ. ແລະເຊົ້ານີ້ນັ້ນ ຂ້ອຍຖາມອີກ ເຊົ້ານີ້ກິນຫຍັງເຊົ້ານີ້ນະ? ໜໍ່ໄມ້ອີກ. ກິນແກງໜໍ່ໄມ້ນະກັບປີ້ງປາ. ເຮັດໄດ້ຈັ່ງໃດປາ ລູກຂ້ອຍນັ້ນລົງໄປໃສ່ມອງ. ເອົາເດັກນ້ອຍນະເດ້ ມັນຜູ້ 10 ປີກໍມີແລ້ວເດ້ນີ້. 10 ປີໃຫຍ່ເຕີບແລ້ວເນາະພໍ່ໃຫຍ່ເນາະ. ໃສ່ມອງໃນເຊໃກ້ໆຫັ້ນແຫຼະວ່າ. ຈະລະວັງໄດ້ຕົກເຊຕົກຫຍັງບໍ່ ມັນເຄີຍໄປຢູ່ລາວວ່າ. ຂ້ອຍຊື້ມອງມາໃຫ້ມັນແລ້ວມັນໄປໃສ່ ມື້ເຊົ້າມາກໍໄດ້ຢູ່ອັນເກົ້າໂຕ 10 ໂຕລາວວ່າ. ຊື້ມອງນະ. ປາຫຍັງ ຂ້ອຍຖາມ ປາ ຈັກປາຫຍັງ ຫຼາຍ ຫຼາຍແນວມັນວ່າ ປາຫຼາຍແນວຖືກ ປາດຸກປາຄໍ່ໄປກິນແລ້ວ ວ່າ ມັນເດັກນ້ອຍຊ່ຳນັ້ນ ເຮົາເອົາມາຢູ່ນຳເຮົາ ມັນໃສ່ເບັດໄດ້ແລ້ວໄດ້ບໍ່ແຫຼະ? ໄດ້ແລ້ວ ເຮົາເຮັດເບັດໃຫ້ມັນແມ່ນບໍ່? ທົ່ງນາຄືວ່ານີ້ ໃສ່ກົບໃສ່ປາແມ່ນບໍ່? ມັນໄດ້ກິນຍ້ອນມັນແລ້ວ. ແຕ່ງແມ່ມັນ ມັນກໍບໍ່ເສຍດອກ ບໍ່ເສຍທຶນເຮົາດອກ. ມັນໄດ້ກຳໄລຢູ່ໃນລູກຫັ້ນເດ້. ມາແລງເຮົາກໍເລົາຄັນເບັດໃຫ້ມັນແມ່ນບໍ່? ຜູກໃຫ້ມັນ ມັດໃຫ້ມັນແມ່ນບໍ່? ບັດໃຫຍ່ມາ ແລ້ວຈັບນີ້ແລ້ວກໍໄປໃສ່ເບັດໄປຫຳ ລູກເອີຍ. ບັດໃຫຍ່ມານີ້ເສຍນຳເຂົາແລ້ວ ບັດນີ້ພໍ່ໃຫຍ່ມັນຢາກໄດ້ເມຍ. ຮະ? ບັດໃຫຍ່ມາຢາກໄດ້ເມຍໄດ້ເສຍມັນນີ້ແຫຼະເນາະ. ອັນນັ້ນນະທຳມະດາອັນນັ້ນ. ຄູ່ມື້ນີ້ນັ້ນ ສ່ວນຫຼາຍນັ້ນ ພໍ່ແມ່ນັ້ນ ມັນບໍ່ໄດ້ຊູເສຍດອກໃຫ້ລູກນັ້ນ. ເຂົາໄປຫາເອງເຂົາ. ສົມມຸດວ່າມີ ຄືວ່າມັກຊາວນາງແມ່ນບໍ່? ເຮົາກໍໄປເວົ້ານຳແມ່ຊາວນາງເນາະ. ນາງອັນ ນາຍດອງເອີຍ ວ່າຊັ້ນ ຂ້ອຍຂໍນີ້ ຂ້ອຍຂໍຊະກ່ອນໄດ້ລູກເຈົ້ານີ້ ໄປອັນ ຫາເງິນຫາຄຳກ່ອນ ຂ້ອຍກໍບໍ່ມີ. ພຸ້ນສວນໝາກທຸລຽນພຸ້ນ. ອັນນັ້ນໃຫ້ລູກເອົາຂ້ອຍພຸ້ນເນາະ. ຫັ້ນ ຈັ່ງຊັ້ນໃດ. ບ້ານຂ້ອຍນີ້ ເຫັນເດ້ ອັນ ເຫັນບໍ່ ອັນເຮືອນທາງເຂົ້າມານັ້ນ ເຮືອນອັນອີແມ່ອີຮູນີ້ ເອົາກັນແຕ່ປີກາຍຈົນໄດ້ລູກຜູ້ໜຶ່ງ. ມາກິນດອງວານຊືນນີ້ ໄປຢູ່ສວນໝາກທຸລຽນພຸ້ນ. ໂອ້ ຝາກມາໃຫ້ພໍ່ ຢູ່ນຳກັນ 2-3 ແສນບາດພຸ້ນ. ຢູ່ນຳກັນຈົນມີເງິນເນາະ ຈະໄດ້ແຕ່ງເນາະພໍ່ໃຫຍ່ເນາະ. ປາດໂທ້. ເຈົ້າປະຈວບ ເຫັນບໍ່ລົດອັນ ໃນອັນທາງຂ້າມໄປບ່ອນທີ່ເຂົາແປງລົດນີ້ເດ້ ເຮືອນພັກເຂົາມານຳບັກທອມນັ້ນ ລູກໄປທຳງານ ເຮືອນຫຼັງບັກໃຫຍ່ນັ້ນ ເຫັນບໍ່ ປີນໜ້າເຊີງທາງນັ້ນ. ກັບລົດວີໂກ້ຄັນໜຶ່ງຫັ້ນເດ້. ກໍໝໍນັ້ນແຫຼະໄດ້ນະ ປີໜຶ່ງ 4-5 ແສນ ປີລ້ານປາຍ. ໄປຢູ່ສວນໝາກທຸລຽນບໍ່ພໍ່ໃຫຍ່? ສວນໝາກທຸລຽນນັ້ນ. ແປວ່າລ້ານໜຶ່ງຕໍ່ 150,000 ເບິ່ງດູຫັ້ນ. ແປວ່າຜູ້ເຈົ້າສວນນັ້ນລ້ານໜຶ່ງເນາະ. ເຂົາໃຫ້ເຮົາ 150,000 150,000 50,000 ບາດນີ້. ຫັ້ນເດ້ ບາດນີ້ສວນໜຶ່ງມັນໄດ້ຈັກເທົ່າໃດລ້ານ ບາດນີ້ເຂົາກໍໄດ້ 7-8 ແສນ ເພື່ອເຂົາຊິໄດ້ເປັນລ້ານນັ້ນ ເຖົ້າແກ່ນັ້ນ ລວຍເລະ ຈົນຈັກຊິເວົ້າໄປສັງ ແຕ່ລະປີນັ້ນນະ. ເຂົາໄດ້ລ້ານບາດ ເຖົ້າແກ່ໄດ້ແລ້ວເປັນ 10 ລ້ານ. ຜູ້ບໍ່ໄດ້ນີ້ເດ້ ຫຼານຂ້ອຍນານີ້ ຈົນຂາຍນາຂາຍເຮືອນ. ຜູ້ບໍ່ໄດ້ໄດ້ພໍ່ໃຫຍ່ ຜູ້ບໍ່ໄດ້ນັ້ນ ຫັ້ນ ຢາກມານີ້ ຕົກໝາກທຸລຽນ ຕົກກົກໝາກທຸລຽນ ກະດູກຫັກ. ໂອ້ຍ ຈົນໄດ້ຂາຍນາໃຫ້ເຂົານີ້ 2 ແສນ ເຮືອນກໍ 2 ແສນນະ. ເຮືອນກໍເຮືອນຂ້ອຍນີ້ ຂ້ອຍຂາຍໃຫ້ 4 ແສນ ຂາຍໃຫ້ຜູ້ໃໝ່ 2 ແສນນັ້ນເດ້. ເຮືອນຂ້ອຍຢູ່ໃນບ້ານນັ້ນ ຊິເວົ້າອັນນັ້ນໄປ ສັງ ຜູ້ຊ່ວຍເນາະພໍ່ໃຫຍ່ເນາະ. ມັນຊ່ວຍຈັ່ງວ່າ ຜູ້ໃດໄດ້ອີ່ຫຼີ ໄດ້ຮອດລົດ ເຫັນບໍ່ ເຮືອນນັ້ນ ອີຕານີ້ ໃນບ້ານຂ້ອຍ ລູກຊາຍສາມຄົນ ລົດສາມຄັນ. ໝໍນີ້ກໍຊື້ລົດວີໂກ້ ໝໍນັ້ນກໍຊື້. ບັດນີ້ຈັກຂີ່ໄດ້ກໍຊິຊື້ນັ້ນ ສົມມຸດວ່າໝໍນີ້ໄດ້ເນາະ ເຕັງຢາກໄປກັບເມຍ ເຕັງຢືມແດ່ກວ່າເຮີ້ຍລົດໂຕ ເອົາໃຫ້ ບັດແລ້ວມາ ໂຕນັ້ນກໍຄືໄດ້ຢູ່ແລ້ວ ເກງກັນນະ. ແຂ່ງກັນລະ ໝໍນີ້ກໍຊື້ ໝໍນີ້ກໍສາມຄັນເຮືອນນັ້ນ ລູກຊາຍສາມຄົນ ສາມຄັນ. ລົດວີໂກ້ນັ້ນ ເຮັດໄດ້ຊັ້ນ ເກງກໍຊື້ ໂອ້ຍ ໂຕກໍຊື້ກັບເມຍໂຕ ເຕັງກໍຊື້ກັບເມຍເຕັງ. ຢືມກໍເວົ້າໃສ່ກັນແລ້ວກໍມີໃຈຕິບັດນີ້. ໂຮງສີບໍ່ມີເນາະ. ໂຮງສີ ບັດເບິດບ້ານກຸດແຂນັ້ນ ເຮືອນເຫຼືອເບິ່ງເດ້ເນາະ. ມີແຕ່ຫຼັງບັກໃຫຍ່ບັກໃຫຍ່. ໂຮງສີເຂົ້າບໍ່ມີ ໄປສີບ້ານອື່ນ. ໂອ້ ຈັ່ງໃດເນາະ ພໍ່ໃຫຍ່ເນາະ. ໂອ້ ຄັກ ໂອ້ຍ ຕາຍແລ້ວ. ໂອ້ຍ ບ້ານເມືອງໃຫຍ່ບໍ່ມີໂຮງສີເນາະ. ບໍ່ແລບໍ່ຊິມາເຮັດໂຮງສີ. ຂ້ອຍຈັ່ງວ່າເຮັດແນວໃດເນາະ ຊິຫາໂຮງສີອອກໄປຕັ້ງຢູ່ໃນຫົນທາງນີ້ບໍ່ ພໍໄດ້ເງິນນີ້ບໍ່. ຊິໄປ ຖາມສີເຂົ້າເນາະ ພໍ່ໃຫຍ່ເນາະ. ບ້ານເມືອງໃຫຍ່ບໍ່ມີໂຮງສີຕິ ປ້າ. ບໍ່ ເຮົາ ແປວ່າເຮົາຊິໃຫ້ເຂົາເຮັດອັນນັ້ນນາ ອັນບ່ອນຖອກເຂົ້າຢູ່ໃນດິນເລີຍຫັ້ນນາ ບໍ່ແຫຼະ. ແປວ່າເອົາກະສອບຖອກລົງຫັ້ນໂລດ ບໍ່ແມ່ນຊິຍໍຂຶ້ນໃສ່ນະ ໃຫ້ມັນຕັກເອງມັນເນາະ ມັນມີແນວຕັກເອງມັນ. ເຮັດແນວນັ້ນນະ ຂ້ອຍຊິໃຫ້ເຂົາເຮັດແນວນັ້ນ. ແປວ່າເຮົາຍໍບໍ່ໄດ້ ບັດຊິຍໍຂຶ້ນສູງຫັ້ນນະ. ໂອ້ ບໍ່ໄດ້ ຍາກ. ມີແຕ່ດຶງມາໃສ່ໃກ້ໆ ແລ້ວກໍຈວກແລ້ວເນາະ. ຖອກລົງໂລດ. ຂ້ອຍກໍເຫັນຫຼາຍແລ້ວອັນນີ້ນະ. ຂ້ອຍຄິດວ່າຊິເອົາແນວນັ້ນແຫຼະ ດຽວນີ້ນະ ຄິດຢູ່. ຫຼາຍໝື່ນບໍ່ພໍ່ໃຫຍ່ ໂຮງສີນ້ອຍນະ? ໂຍ ມັນກໍບໍ່ວ່າໝື່ນແລ້ວ ກໍວ່າເປັນແສນພຸ້ນແຫຼະ 2-3 ແສນພຸ້ນແຫຼະ. ໂອ້ ຮະ ເປັນຫຍັງຊະນາງ? ເຕັງຕີນເອງ. ມື່ນຂາແລ້ວນະ. ເຕັງຕີນເອງ. ມັນເປັນຫຍັງກໍນາງ? ເຕັງຕີນເອງ ມື່ນ. ມື່ນຂາ. ເບິ່ງ ມາຊິບີບໃຫ້ມາ. ຫັ້ນ ໂອ້ຍ ພໍ່ໃຫຍ່. ຢ່າມາ ເອົາມາ ມາຊິບີບໃຫ້ນີ້ນະ. ໂອ້ຍ ແລ້ວກັນ ນີ້ແຫຼະຄົນເນາະ. ຮະ? ບັດເປັນແນວນັ້ນແນວນີ້ນະ ຊິເວົ້າວ່າຂ້ອຍໄດ້ ມາ ມາ ມາຊິບີບໃຫ້ນາງ ມາ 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 ຢ່າມາ. ໂອ້ຍ ຈັ່ງຊີ້ແຫຼະຫັ້ນ.